ະບາຍດີ ສະບາຍດີ. ໂອ້ຍ ພວກເຮົາມາໃສບັດນີ້? ມາເດີນ້ອງເດີ ກ້ອຍປູນ ກ້ອຍປູນ. ມື້ນີ້ບໍ່ໄດ້ໄປຫາໜໍ່ ບໍ່ໄດ້ເຂົ້າປ່າເຂົ້າດົງ ປ່ຽນບັນຍາກາດມາພີ້ແຫຼະ ເຮືອນພີ້ແຫຼະ. ມາເຮັດມາລັອກກອກແກັກຊຳຊາ ລໍຖ້າຊ່າງມາ ແລ້ວກໍແບບເຮືອນກຳລັງຊິແລ້ວເນາະ. ໂອ້ ບັນຍາກາດດີໆ ພີ່ນ້ອງດູ ເຢັນໆ ມາຫາເຢັນ ມີລົມພັດ. ວ່າງໆ ວ່າຊິຕຳບັກຫຸ່ງກິນມື້ນີ້ ຜູ້ໃດຢູ່ໃກ້ໆ ກໍມາຢ້ຽມມາຢາມໄດ້. ບໍ່ມີຫຍັງ ແກ້ມເຫຼົ້າແກ້ມເບຍກໍລົງງົມຫອຍນັ້ນແຫຼະ. ນ້ຳ ມີນ້ຳ ນ້ຳເຕັມເລີຍ ຖ້ວມ. ບັນຍາກາດດີຫຼາຍ ຫາຍໃຈໂລ່ງໆ. ຮະ? ແລ້ວຢາກຫາໜໍ່ກໍມີກໍໜໍ່ໄມ້ໃຫ້ຫາຢູ່ພີ່ນ້ອງ. ນີ້ ເຫັນບໍ່ ເຫັນບໍ່ ທາງຫຼັງ ດ້ານຫຼັງ ຂ້າມໄປຟາກໜອງ ຟາກທາງເນາະ ນ້ຳຖ້ວມກໍຄືໜອງ ຂ້າມໄປຟາກອັນທາງ ມີແຕ່ປ່າໜໍ່ໄມ້. ໂອ້ຍ ຄົນມັກຫາໜໍ່ແລ້ວມາເຈີປ່າໜໍ່ໄມ້ແລ້ວບັດນີ້. ຕຸກມາປາດແລ້ວເອົາຄ້ອນໃສ່. ດຽວຈັກໜ້ອຍຊິຕຳບັກຫຸ່ງສູ່ກິນພີ່ນ້ອງເອີຍ. ເອົາເດີ ເອົາເດີ ມາຮ່ວມແຈວນຳກັນເດີ. ໂອ້ຍ ບັນຍາກາດຄັກຫຼາຍ ຄັກຫຼາຍ. ຖ້າຍັງກິນເຂົ້າຢູ່ນີ້. ມາຕໍ່ ມາຕໍ່ ອັນ ໄດ້ເວລາພັກທ່ຽງແລ້ວພີ່ນ້ອງ ມາຕໍ່ກິນເຂົ້າ. ໂອ້ ເມນູດີໆເດັດໆ ເຮົາກຽມມາ ແມ່ຄົວເຮົາກໍຈັດການຕຳໆ. ນີ້ ເຫັນບໍ່ ແລ້ວມີປີ້ງນົກແດ່. ມາເດີ ກິນເຂົ້າທ່ຽງນຳກັນເດີພີ່ນ້ອງເດີ. ດຽວເຮັດວຽກເມື່ອຍ ມາເທພື້ນ ມື້ພັກກັນຈັ່ງຊີ້ລະ. ກິນເຂົ້າກໍແຊບພີ່ນ້ອງເອີຍ ເວລາເຮັດວຽກເມື່ອຍນີ້ ເວລານັ່ງຢູ່ແຕ່ຫ້ອງ ບໍ່ຫິວເຂົ້າເນາະ ຢູ່ແຕ່ຫ້ອງແອແລ້ວກິນເຂົ້າ ຄ້າຍຄືດົມເອົາ. ຕອນເຮັດວຽກແລ້ວຄືວ່າບໍ່ຫິວເຂົ້າ ວ່າຊິບໍ່ກິນເຂົ້າ ມັນພໍແຕ່ຕຳບັກຫຸ່ງແລ້ວຄືວ່າກິນຫຼາຍໆ. ຜັກກັບກໍຫາເອົາແຖວທຳມະຊາດນະ. ວ່າແຕ່ວ່າຫາທຳມະຊາດເບື່ອຕາຍ. ກິນແຕ່ນ້ອຍຈົນໃຫຍ່ເນາະ. ຍົກໃສ່ມືຢູ່ ຢ້ານອອກຄວັນມື. ນີ້ ຜັກກັບ ຜັກກັບ ຜັກກັບ. ທ່ານັ່ງກິນເຂົ້າ. ໂອ້ຍ ບໍ່ແມ່ນວ່າກິນຈັ່ງຊັ້ນຈັ່ງຊີ້ ແບບເຫັນຄລິບເຂົາກິນຫຼາຍແລ້ວຢາກກິນນຳຫັ້ນ. ຫຼາຍຄົນຖາມມາ ເອົ້າ ຄືບໍ່ກິນເຂົ້າໃຫ້ເບິ່ງແດ່? ນີ້ບັດລີລາ ລີລາກິນເຂົ້າ ວ່າກິນແລ້ວມັນທຸເລດ. ຖ້າກິນຕອນບໍ່ຢາກເຂົ້າປານໃດ ຄືຊິບໍ່ແຊບປານໃດເນາະ. ມີໝາກແຕງເອົາບໍ່? ມັນແຊບຕອນ ກັບ ເອົາ ຕອນຢາກເຂົ້າ ຄືສະໄໝຢູ່ບ້ານນີ້ ໄຖນາຂຶ້ນມາ ພຽງແຕ່ເຂົ້າເຊົ້ານີ້ ຕິບໜຶ່ງໃຫຍ່ໆ ວ່າຄົນດຽວກິນເລີຍ ກ້ຽງຕັບໂລດນະ. ນີ້ລະບັນຍາກາດທົ່ງໄຮ່ທົ່ງນາ ແຕ່ວ່າຊິແມ່ນທົ່ງນາແທ້ກໍບໍ່ແມ່ນ ເພາະວ່າມັນເປັນດິນຈັດສັນ ມັນໃກ້ຕົວເມືອງຫັ້ນນະ. ມາເດີພີ່ນ້ອງເດີ ມາເທພື້ນ ລົດຈອດຢູ່ໄກ ແຕ່ວ່າບັນຍາກາດນີ້ ໂອ້ຍ ຮົ່ມດີ ເຢັນເນາະ ເຢັນໆໆໆ ລົມພັດມາຊິວໆເລີຍ. ຕຳບັກຫຸ່ງພີ່ນ້ອງເອີຍ ຈັບກິນເຂົ້າກໍເຊັດມື. ເບິ່ງໝາກແຕງເນາະ ເອົາມາກັບເນາະ ມັນເປັນໜ່ວຍເລີຍ. ກິນແບບເປັນກີບແບບໄຮໂຊແລ້ວ ມັນຈັ່ງໃດບຸພີ່ນ້ອງເອີຍ ມັນບໍ່ຄັກ ຄືຜູ້ຊາຍເຮົາມັນຕ້ອງ ຄັກໆ ຄັກໆ ມາເດີ ມາເດີ ຕຳບັກຫຸ່ງ ປີ້ງນົກ ປີ້ງນົກກະທາ. ແຮງເຂົາຕິດມືນີ້ກໍພໍແຮງ. ເວລາເຮັດວຽກເມື່ອຍ ແຊບໆເລີຍເນາະພີ່ນ້ອງ. ນີ້ແຫຼະ ວ່າງຈາກງານຫ້ອງແອກໍມາປັ່ນ ປະມານນີ້ແຫຼະ ແອໃຫຍ່ ແອໃຫຍ່ ກິນເຂົ້າແຊບ. ຜັກອີເລີດເນາະກໍມີພີ່ນ້ອງ ຜັກອີເລີດກໍມີ. ບໍ່ໄດ້ເອົາຂາກ້ອງມາ ກໍເລີຍລຳບາກໜ້ອຍໜຶ່ງເນາະ ອົດເບິ່ງນຳກັນເນາະ. ໄປເລີຍ. ໂອ້ຍ ໂອ້ຍ ມາເດີ ກິນເຂົ້າມັນອີ່ມເລີຍນະ. ເຄີຍເບິ່ງຄລິບເຂົາເຈົ້າກິນລາບ ຢາກນຳເພິ່ນ ແຕ່ບໍ່ກ້າກິນ ເພາະແມ່ບໍ່ພາກິນລາບດິບລາບຫຍັງຢູ່ແທ້ເນາະ ແຕ່ກໍກິນກໍດີແນວໜຶ່ງແຫຼະ ມັນກໍແຊບໄປນະແນວໜຶ່ງ ກໍຢາກລອງ ແຕ່ຢູ່ໃນໃຈນີ້ລະ ຕິດຕາມນຳກັນ ບາງເທື່ອອົດບໍ່ໄດ້ ເອົາຕັບມາຊອຍຈ້ຳແຈ່ວກິນສົດໆ. ກິນນຳ ກິນລະ ບໍ່ເຊື່ອ ບໍ່ມັກ. ນີ້ ຕອນນີ້ອົດກິນຕຳບັກຫຸ່ງແບບບ້ານໆ ນີ້ຄືໄທບ້ານໄທເມືອງໄປກ່ອນເນາະ ແບບເຮົາເຄີຍກິນແຕ່ນ້ອຍຈົນໃຫຍ່ນີ້ແຫຼະ. ກັບຜັກ ກັບຜັກ. ກໍເຄີຍເຫັນບໍ່ວ່າຜັກຫຍັງ? ກິນເຂົ້າບໍ່ແຊບ. ເດີ ຢ່າລືມ ອ້າຍນ້ອງຜູ້ໃດທີ່ຕິດຕາມກັນຢູ່ ກໍວ່າງໆ ເຂົ້າມາຮ່ວມກິດຈະກຳນຳກັນໄດ້ ມາກອຍປູນຊ່ວຍກັນເດີ. ບໍ່ຊັ້ນກໍເຮົາໄປຫາປູຫາປາ ຫາຫຍັງເວລາວ່າງພັກຜ່ອນນີ້ນະ ອາຊີບຄົນເຮັດວຽກທຳງານ ມື້ພັກໜ້ອຍເນາະ ວ່າຊັ້ນຊະ ມື້ວ່າງຕ້ອງເອົາໃຫ້ຄຸ້ມ. ເອົາ ມື້ໜ້າເຈີກັນໃໝ່ ມື້ໜ້າຊິແຕ່ງກິນຄັກໆ. ມື້ນີ້ນີ້ມາແບບຈັບຈູດ ບໍ່ໄດ້ກຽມພ້ອມຫຍັງເລີຍນີ້ ຂາກ້ອງບໍ່ໄດ້ເອົາມາ. ນີ້ ຊິຂໍອະນຸຍາດກິນເຂົ້າກ່ອນລະບັດນີ້. ກັບຜັກ. ນີ້ກໍແນວຄັກໆ ແນວກັບເຮົາກໍຫຼາຍໆ ໜໍ່ກໍຍັງ ໜໍ່ໄປຫາມື້ນັ້ນລະ ມັນຕົ້ມໃສ່ຕູ້ເຢັນໄວ້ ວ່ານຳມັນນີ້ນະ. ຫູດັງຄົບເວີຍ. ເອົາ ພົບກັນໃໝ່ຄລິບໜ້າ ບາຍບາຍ.